ເຄ ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາບອກວິທີການປົດລັອກລະຫັດເນາະ, ລະຫັດໜ້າຈໍໂທລະສັບ. ກໍລະນີເຮົາລືມລະຫັດໜ້າຈໍໂທລະສັບເນາະ, ເພື່ອຢາກຣີເຊັດເຄື່ອງ ເຮັດຈັ່ງໃດເນາະ? ເຮົາມາເລີ່ມກັນເລີຍ. ຕົວຢ່າງນີ້ ໂທລະສັບຂ້າພະເຈົ້າເອົາມາເປັນໂທລະສັບຕົວຢ່າງເນາະ ໃນການເຮັດເນາະ. ຕົວຢ່າງເຮົາເປີດຂຶ້ນມານີ້ ມັນຕິດລະຫັດໜ້າຈໍ ເຮັດຫຍັງບໍ່ໄດ້ ຫຼິ້ນຫຍັງບໍ່ໄດ້ເນາະ, ເຮົາເຮັດຈັ່ງໃດເນາະ? ເຮົາເຮັດຈັ່ງໃດ? ຕົວຢ່າງເປີດຂຶ້ນມາແບບນີ້ປຶບ ໄປໃສກໍບໍ່ໄດ້ ເຫັນບໍ່? ໂທລະສັບເຮົາຄັນມັນຕິດລະຫັດໜ້າຈໍເນາະ. ຊັ້ນເຮົາມາເບິ່ງວິທີກັນເລີຍເນາະ. ຄັນເປີດບໍ່ໄດ້ແບບນີ້ເຮັດຈັ່ງໃດເນາະ? ເຮົາກໍປິດເຄື່ອງເນາະ, ເຮົາກໍປິດເຄື່ອງ, ເຮົາກໍກົດປຸ່ມເປີດປິດ ປິດເຄື່ອງໄປເນາະ, ປິດເຄື່ອງ. ຫຼັງຈາກປິດເຄື່ອງແລ້ວເນາະ ເຮົາກໍມາເປີດ, ແຕ່ວ່າການເປີດໂຕນີ້ຕ້ອງພິເສດໜ້ອຍໜຶ່ງ ຄືເຮົາຈະກົດສາມປຸ່ມພ້ອມກັນ, ໜຶ່ງ ປຸ່ມເປີດປິດປົກກະຕິເນາະ, ສອງ ແມ່ນກົດປຸ່ມໂຮມ, ສາມ ແມ່ນປຸ່ມເພີ່ມສຽງເນາະ. ໃຫ້ກົດພ້ອມກັນໝົດທັງສາມປຸ່ມນີ້ເນາະ. ຕົວຢ່າງເນາະ ຂ້າພະເຈົ້າກົດເລີຍເນາະ, ເຄື່ອງຈະຂຶ້ນມາແບບນີ້ເນາະ, ຈະຣີສະຕາດແບບນີ້ເນາະ. ກໍລໍຖ້າ ເຮົາບໍ່ຕ້ອງໄປເຮັດອັນອື່ນເນາະ, ລໍຖ້າ ບໍ່ຕ້ອງໄປຕິກໄປອັນອື່ນ, ປະລໍຖ້າມັນ installing system update ຢູ່ນີ້ແຫຼະເນາະ, ລໍຖ້າຈົນກວ່າມັນຈະແລ້ວເນາະ. ຈົນກວ່າມັນຈະແລ້ວ. ອັນນີ້ຂ້າພະເຈົ້າກໍໄດ້ຢືມໂທລະສັບເຂົາເຈົ້າມາເຮັດເນາະ, ເພາະຕົວເອງບໍ່ມີໂທລະສັບນີ້ເດ້. ມັນຂຶ້ນມາໜ້ານີ້ເນາະ, ຂຶ້ນມາໜ້ານີ້ປຶບ ມັນກໍບໍ່ຕ້ອງຕົກໃຈເນາະ, ເຮົາກໍກົດເລື່ອນລົງມາເນາະ, ເລື່ອນລົງມາໃສ່ທີ່ Wipe Data Factory Reset ເນາະ, ເຫັນບໍ່? ການເລື່ອນນີ້ເຮົາບໍ່ສາມາດສຳຜັດໜ້າຈໍໄດ້ເນາະ, ການເລື່ອນນີ້ເຮົາຕ້ອງໄດ້ກົດປຸ່ມເພີ່ມ ແລະ ລົດສຽງເນາະ ໃນການເລື່ອນເນາະ, ເລື່ອນຂຶ້ນເລື່ອນລົງເນາະ, ເຫັນບໍ່? ເອົາ ເພີ່ມ ແລະ ລົດສຽງນີ້ເນາະ. ຫຼັງຈາກນັ້ນແລ້ວ ມັນຢູ່ໃນບ່ອນນີ້ແລ້ວ ເຮົາກໍໄປກົດປຸ່ມເປີດປິດເຄື່ອງ ແລ້ວມັນຈະຂຶ້ນໜ້ານີ້ມາເນາະ. ເຮົາກໍກົດເລື່ອນລົງເນາະ, ເລື່ອນລົງ ແລ້ວກໍມາຢູ່ທີ່ Yes Delete All User Data ເນາະ, ແລ້ວລົງມາຢູ່ນີ້ ແລ້ວກໍກົດປຸ່ມເປີດປິດເນາະ, ແລ້ວກໍກົດປຸ່ມເປີດປິດ ນີ້ ກົດປຶບເນາະ, ປຶບ ແລ້ວກໍລໍຖ້າໜ້ອຍໜຶ່ງເນາະ. ຕົວນີ້ມັນຈະເປັນການຣີເຊັດເນາະ, ເປັນການຣີເຊັດບຶດໜຶ່ງ. ຫຼັງຈາກນັ້ນມັນຂຶ້ນມາທາງເທິງເນາະ, ຂຶ້ນມານີ້ ມັນຈະຂຽນຄຳວ່າ Reboot System Now ເນາະ. ມັນຂຶ້ນມານີ້ແລ້ວ ເຮົາກໍເອົາຕົວທຳອິດເລີຍນີ້ແຫຼະເນາະ, ແລ້ວເຮົາກໍເຂົ້າຢູ່ໜ້ານີ້ ເຮົາບໍ່ຕ້ອງໄປທາງໃດໄດ້ເນາະ, ແລ້ວກໍໄປກົດເປີດປິດເຄື່ອງເນາະ, ກົດປຶບ ຕົວນີ້ປຶບເນາະ, ເອົາເປັນວ່າເສັດສິ້ນການຣີບູດເຄື່ອງເນາະ, ຖືວ່າລົບເບິດທຸກຢ່າງ. ມັນຂຶ້ນມາຕົວນີ້ປຶບ ຄືກັບໂທລະສັບເຮົາຊື້ໃໝ່ອອກມາຈາກຮ້ານປົກກະຕິເນາະ, ເປັນເຄື່ອງໃໝ່ອ່ຽມເລີຍລະບົບນີ້ເນາະ, ບໍ່ມີຫຍັງອີກເນາະ. ແຕ່ວ່າມາວັນນີ້ກໍຂໍຂອບໃຈເນາະ, ຄລິບນີ້ກໍເປັນຄລິບກ່ຽວກັບໂທລະສັບ. ມາວັນນີ້ກໍຖືວ່າຈົບຄລິບເນາະ, ຄລິບກ່ຽວກັບວິທີການຣີບູດເຄື່ອງເນາະ, ກໍລະນີໂທລະສັບຕິດລະຫັດໜ້າຈໍເນາະ, ເຂົ້າບໍ່ໄດ້ ເຮົາລືມລະຫັດໜ້າຈໍເນາະ ວ່າຊິເຮັດຈັ່ງໃດເນາະ. ຈົບ. ຫຼາຍຄົນຊິວ່າ ເອົ້າ ຂ້າພະເຈົ້າຊິເອົາຈັ່ງໃດແທ້ເນາະ, ລະຫວ່າງໂທລະສັບກັບໂປຣແກຣມຄອມນີ້ ມັນຄືວ່າມົ້ວໄປເບິດເລີຍເນາະ. ເນາະ ກໍແກ້ໄຂໄດ້ໄປຫຼາຍຢ່າງຢູ່ໜ້ອຍໜຶ່ງເນາະ. ຂໍຂອບໃຈເນາະ.